ສະບາຍດີທຸກໆຄົນ ພົບກັບບ່າວຖາວອນຄົນຢູ່ສວນ. ມື້ນີ້ຜູ້ຂ້າຊິມາແນະນຳໃຫ້ຮູ້ຈັກຕົ້ນອົບເຊີຍ ຫຼືວ່າຈວງຈັນຫອມບ້ານເຮົາເດີພີ່ນ້ອງເດີ. ນີ້ ສັບພະຄຸນຄຸນປະໂຫຍດຂອງເພິ່ນກໍດີຫຼາຍຢ່າງເດີພີ່ນ້ອງເດີ. ບຳລຸງຫົວໃຈເດີ, ຜູ້ໃດເປັນຫົວໃຈວາຍ ຫົວໃຈຕີບຕັນ ໂລກຫົວໃຈວ່າຊັ້ນຊະ, ເອົາມາຕົ້ມກິນຊິເຮັດໃຫ້ເຮົາຮ້ອນຂຶ້ນມາດອກ, ຈິດໃຈເຮົາກໍໄດ້ຊິມີຄວາມອົບອຸ່ນຂຶ້ນມາເດີພີ່ນ້ອງເດີ. ເອົາຕົ້ນກໍໄດ້ ເອົາລຳ ເອົາໃບກໍໄດ້ ໄປຕົ້ມກິນເດີພີ່ນ້ອງເດີ. ນອກຈາກນັ້ນກໍຍັງບຳລຸງໝາກໄຂ່ຫຼັງເດີພີ່ນ້ອງເດີ, ບຳລຸງໝາກໄຂ່ຫຼັງ ເຮັດໃຫ້ໝາກໄຂ່ຫຼັງເຮົາທຳງານໄດ້ດີ ແລ້ວກໍບຳລຸງມ້າມ ມ້າມ ແລ້ວກໍເຮົາກິນເຂົ້າໄປມັນກໍຊິມີລົດຮ້ອນ ທີ່ເຮັດໃຫ້ກະເພາະເຮົາທຳງານໄດ້ດີເດີພີ່ນ້ອງເດີ, ຊຶມເຂົ້າໄປໃນກະເພາະເຮົາ ດີຫຼາຍຢ່າງ. ບັດນີ້ເໝາະກັບຄົນທີ່ງ່ວມເຫງົາເທົາໃຫຍ່ ບໍ່ມ່ວນບໍ່ຊື່ນ ບໍ່ຫ້າວບໍ່ຫັນເດີພີ່ນ້ອງເດີ. ເອົາມາກິນໂລດ ຕົ້ມກິນເດີພີ່ນ້ອງເດີ. ຕົ້ມກິນ ເອົາໃບເອົາຫຍັງມາກະລຳມັນກະໄດ້ ຕົ້ມກິນຕ່າງນ້ຳເດີພີ່ນ້ອງເດີ.